ສະບາຍດີທ່ານຜູ້ຊົມທີ່ເຄົາລົບ, ຜູ້ບໍລິຫານການສຶກສາ, ຄູອາຈານ ແລະ ນ້ອງນັກຮຽນນັກສຶກສາທີ່ຮັກແພງ. ກໍກັບມາພົບກັນອີກເຊັ່ນເຄີຍກັບລາຍການສຶກສາໃໝ່, ເປັນລາຍການເພື່ອການຮຽນການສອນ. ເຊິ່ງລາຍການນີ້ຈະສະເໜີໂດຍສູນເຕັກໂນໂລຊີການສຶກສາ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ກະຊວງສຶກສາທິການ ແລະ ກິລາ. ມາພົບກັບທ່ານຜູ້ຊົມໃນມື້ນີ້, ພວກເຮົາຄະນະຈັດທຳລາຍການຈະສະເໜີການຮຽນການສອນວິຊາຊີວະວິທະຍາ ບົດທີ 5 ວັດຖຸສືບເຊື້ອ ແລະ ທາດກຳມະພັນ, ເຊິ່ງສືບຕໍ່ຈາກອາທິດທີ່ແລ້ວນີ້, ສອນໂດຍອາຈານ ສອນໄຊ ທຳມະວົງສາ. ສ່ວນວ່າເນື້ອໃນບົດຮຽນຈະເປັນຄືແນວໃດນັ້ນ, ເຊີນນ້ອງໆໄປຕິດຕາມຊົມນຳກັນເລີຍ. ສະບາຍດີນ້ອງນັກຮຽນໝົດທຸກຄົນທີ່ຢູ່ທາງບ້ານ. ມື້ນີ້ອາຈານສອນໄຊຈະມາເລີ່ມສອນວິຊາຊີວະອີກບາດໜຶ່ງເນາະ, ເຊິ່ງມື້ນີ້ເຮົາຈະເວົ້າເຖິງໂມເລກຸນ DNA. ຄຳວ່າໂມເລກຸນ DNA ແມ່ນຫຍັງ? ພວກນ້ອງນັກຮຽນຍັງພໍຈື່ບໍ່ທີ່ອາຈານສອນໄປ? DNA ກໍຄືເປັນສາຍຍາວໜຶ່ງ, ເວລາ DNA ມ້ວນເຂົ້າຈະກາຍເປັນໂຄຣໂມໂຊມເນາະ. ສະນັ້ນເຮົາຈະມາເບິ່ງວ່າ DNA ໂຕທີ່ແທ້ຈິງຂອງມັນຄືຫຍັງ? DNA ກໍເປັນຮູບຮ່າງລັກສະນະນີ້ແຫຼະເນາະ. ໃຫ້ພວກນ້ອງນັກຮຽນເຮົາເບິ່ງ DNA ກໍຄືເປັນສອງເສັ້ນ, ປະກອບດ້ວຍສອງເສັ້ນນີ້, ສອງເສັ້ນກ່ຽວກັນໄປຈັ່ງຊີ້ເນາະ, ຍາວ ສອງເສັ້ນກ່ຽວກັນໄປຈັ່ງຊີ້ ຍາວໄປໂດຍການລຽງຕົວອັກສອນຈັບຄູ່ກັນ. ໄລຍະຫ່າງລະຫວ່າງສອງເສັ້ນນີ້ກໍມີຢູ່ 20 ອາມສະຕຣອງເນາະ, ໄລຍະຫ່າງລະຫວ່າງສອງເສັ້ນນີ້ມີຢູ່ 20 ອາມສະຕຣອງ. ແລ້ວສອງເສັ້ນນີ້ ດັ່ງທີ່ອາຈານໄດ້ເວົ້າເມື່ອກີ້ນີ້ເນາະ, ສອງເສັ້ນນີ້ກໍຄືບິດຄູ່ກັນ. ການບິດຮອບໜຶ່ງກໍຄືບິດມາຮອບໜຶ່ງນີ້ ແຕ່ນີ້ຮອບນີ້ເອີ້ນວ່າຮອບໜຶ່ງ, ມັນຈະມີຄວາມຍາວຢູ່ 34 ອາມສະຕຣອງເນາະ, 34 ອາມສະຕຣອງ. ແລ້ວຢູ່ໃນ 34 ອາມສະຕຣອງນີ້ນະ, ຮອບໜຶ່ງນີ້ນະ ມັນຈະມີຄູ່ເບສທີ່ຈັບກັນນີ້, ຄູ່ເບສທີ່ຈັບກັນນີ້ມີຢູ່ 10 ຄູ່ພວກຫຼານເນາະ, ມີຢູ່ 10 ຄູ່, ມີຢູ່ 10 ຄູ່ເບສ. ສະນັ້ນ ໄລຍະຫ່າງແຕ່ລະຄູ່ເບສມັນກໍມີຢູ່ປະມານ 3.4 ເນາະ, 3.4. ຖ້າເຮົາມາຫານ ເອົາ 34 ມາຫານ 10 ມັນກໍມີຢູ່ໄລຍະຫ່າງນີ້, ໄລຍະຫ່າງລະຫວ່າງແຕ່ລະຄູ່ເບສຢູ່ໃກ້ໆນີ້ເນາະ, ມັນກໍມີຢູ່ ນີ້ແຫຼະ 3.4 ເນາະ ອາມສະຕຣອງ. ໂມເລກຸນ DNA ນີ້ມັນປະກອບມາຈາກໃສເນາະ? ກໍຄືໂມເລກຸນປະກອບດ້ວຍສອງສາຍນິວເຄລີໂອໄທ ສາຍທີ່ອາຈານແຕ້ມເມື່ອກີ້ນີ້ ເປັນສາຍນິວເຄລີໂອໄທໜຶ່ງ ເຊິ່ງບິດຄູ່ກັນ ພວກຫຼານ ບິດຄູ່ກັນໝູນໄປເລີຍເນາະ, ໝູນກ່ຽວກັນ ຄືເວົ້າເມື່ອກີ້ນີ້ ທີ່ມີໄລຍະຫ່າງລະຫວ່າງສອງເສັ້ນສ່ຳນີ້ເນາະ. ແລ້ວກໍແຕ່ລະຄູ່ ເວລາມັນກ່ຽວຫັ້ນນະ ຮອບໜຶ່ງຂອງມັນກໍມີຢູ່ນີ້ເນາະ. ແລ້ວມັນມີລັກສະນະຫຍັງອີກ? ໄລຍະຫ່າງ ໄລຍະຫ່າງເມື່ອກີ້ນີ້ປະມານສອງສາຍຫັ້ນເນາະ, ແລ້ວກໍຮອບໜຶ່ງກໍ 10 ຄູ່ເບສທີ່ອາຈານອະທິບາຍໄປນີ້, ແລ້ວມີໄລຍະຫ່າງຢູ່ 34 ອາມສະຕຣອງ. ສະນັ້ນແຕ່ລະຄູ່ເບສມັນກໍມີໄລຍະຫ່າງຢູ່ 3.4 ອາມສະຕຣອງເນາະ. ບາດນີ້ຕໍ່ໄປຫຍັງ? ສອງສາຍນິວເຄລີໂອໄທຫັ້ນຕໍ່ກັນດ້ວຍຄູ່ເບສເນາະ, ຄູ່ເບສຕໍ່ກັນນີ້ຄືໂຕອັກສອນຢູ່ໃນຫັ້ນ ເຂົາເອີ້ນວ່າຄູ່ເບສ ດ້ວຍພັນທະ ແຕ່ລະຄູ່ເບສຫັ້ນຕໍ່ເຂົ້າກັນຫັ້ນດ້ວຍພັນທະໄຮໂດຣເຈນ. ສະນັ້ນເຮົາຈະໄປເບິ່ງແຕ່ລະອັນວ່ານິວເຄລີໂອໄທໝາຍເຖິງອີ່ຫຍັງເນາະ, ໝາຍເຖິງອີ່ຫຍັງ? ນິວເຄລີໂອໄທທີ່ເມື່ອກີ້ນີ້ທີ່ອາຈານເວົ້າກໍຄື ສາຍໜຶ່ງຂອງ DNA ເອີ້ນວ່າສາຍຂອງນິວເຄລີໂອໄທ, ກໍໝາຍຄວາມວ່າສາຍຍາວຂອງມັນນີ້ຈະປະກອບດ້ວຍນິວເຄລີໂອໄທຫຼາຍໆອັນມາຕໍ່ກັນ ແລະ ເປັນສາຍຍາວ. ແຕ່ DNA ຈະມີສອງສາຍນິວເຄລີໂອໄທເພື່ອກ່ຽວເຂົ້າຫາກັນໂດຍພັນທະຂອງແຕ່ລະຄູ່ເບສ. ຖ້ານັ້ນເຮົາຈະໄປເບິ່ງວ່ານິວເຄລີໂອໄທມັນປະກອບດ້ວຍອີ່ຫຍັງເນາະ. ສ່ວນປະກອບຂອງນິວເຄລີໂອໄທຂອງ DNA ຈະປະກອບດ້ວຍ ອັນໜຶ່ງແມ່ນອາຊິດຟອສຟໍຣິກເນາະ ຫຼືວ່າຟອສຟໍຣິກອາຊິດ ປະກອບດ້ວຍນ້ຳຕານເດຊອກຊີໄຣໂບສເນາະ ແລ້ວກໍມີໄນໂຕຣເຈນເບສ. ອ້າວ ເບິ່ງໃຫ້ດີ ໄນໂຕຣເຈນເບສຈະປະກອບດ້ວຍອາເດນີນເນາະ ອາເດນີນສັນຍະລັກດ້ວຍໂຕ A ແລ້ວກໍ ກູອານິນກະສັນລັກດ້ວຍໂຕ G, ທີມີນກະໂຕ T ເນາະ, ຊີໂຕຊິນກະແມ່ນໂຕ C. ໂດຍລວມ ນິວເຄລີໂອໄທໜຶ່ງຈະປະກອບດ້ວຍອັນນີ້ ນີ້ ເພິ່ນແຕ້ມແບບຊັດເຈນເລີຍ ອັນນີ້ກໍຄືມີອາຊິດຟອສຟໍຣິກເນາະ ຟອສເຟດ ຈັບກັບນ້ຳຕານ ນ້ຳຕານເດຊອກຊີໄຣໂບສ ແລ້ວກໍເບສໜຶ່ງ ເບສໜຶ່ງກໍຄືແມ່ນຫຍັງ ອັນນີ້ ອາເດນີນເນາະ. ນ້ອງນັກຮຽນເບິ່ງໃຫ້ດີ ກໍຄືຈື່ໃຫ້ແມ່ນເລີຍເນາະ ຈື່ໃຫ້ດີ ຄືຕ້ອງມີອາຊິດຟອສຟໍຣິກຈັບກັບນ້ຳຕານ ຫຼັງຈາກນັ້ນຈັບກັບເບສໂຕໜຶ່ງເນາະ ຈະເປັນອາເດນີນ ຈະເປັນທີມີນ ຈະເປັນຊີໂຕຊິນ ຫຼື ກູອານີນກໍແລ້ວແຕ່ ອັນນັ້ນແມ່ນເປັນນິວເຄລີໂອໄທໜຶ່ງເນາະ ເບິ່ງໃຫ້ດີ ນິວເຄລີໂອໄທໜຶ່ງ. ບາດນີ້ສາຍ DNA ເດຊັ້ນ ສາຍ DNA ກໍປະກອບດ້ວຍນິວເຄລີໂອໄທນີ້ແຫຼະ ພວກຫຼານ ນິວເຄລີໂອໄທນີ້ແຫຼະ ລຽງກັນເນາະ ແລ້ວເອົາສອງສາຍຫັ້ນມາຕໍ່ເຂົ້າກັນ ແລ້ວກາຍເປັນໂມເລກຸນ DNA. ງ່າຍໆແນວນັ້ນ. ສະນັ້ນເຮົາໄປເບິ່ງດູ ໄປເບິ່ງຕົວຈິງຂອງມັນ ນີ້ເນາະ ນິວເຄລີໂອໄທ ນິວເຄລີໂອໄທທັງໝົດ ດັ່ງທີ່ອາຈານເວົ້າໄປເມື່ອກີ້ນີ້ ກໍມີຢູ່ປະມານສີ່ຊະນິດເນາະ ບໍ່ແມ່ນປະມານລະ ກໍມີຢູ່ສີ່ຊະນິດ ມີຢູ່ສີ່ຊະນິດ. ເພາະວ່າຫຍັງ? ເຮົາອີງຕາມນີ້ ເບສ ເບສຂອງມັນກໍມີແຕ່ສີ່ຊະນິດ ກໍຄືອາເດນີນ ກູອານີນ ຊີໂຕຊິນ ແລະກະທີມີນ. ສະນັ້ນ ນິວເຄລີໂອໄທຂອງມັນກໍມີແຕ່ສີ່ຊະນິດເນາະ ມີແຕ່ສີ່ຊະນິດ ກໍຄືສີ່ຊະນິດ. ຖ້າເຮົາມາເບິ່ງ ອັນນີ້ແມ່ນອາຊິດຟອສຟໍຣິກເນາະ. ຕໍ່ມາ ອັນນີ້ທີ່ເປັນສີຟ້ານີ້ກໍເປັນນ້ຳຕານ ນ້ຳຕານເດຊອກຊີໄຣໂບສ ແລ້ວອີກອັນໜຶ່ງຢູ່ດ້ານນີ້ ສອງວົງແຫວນນີ້ກໍເປັນອາເດນີນ ກໍເປັນເບສ. ອັນນັ້ນສາມອັນນີ້ຕໍ່ເຂົ້າກັນຈະກາຍເປັນນິວເຄລີໂອໄທໜຶ່ງເນາະ ນິວເຄລີໂອໄທໜຶ່ງ ແລ້ວມາຕໍ່ກັນຢູ່ນີ້ ມາຕໍ່ກັນຢູ່ນີ້ ກໍຄືງ່າຍໆ ພວກຫຼານ ກໍຄືບ່ອນອາຊິດຟອສຟໍຣິກ ຫຼືວ່າຈຸຟອສເຟດນີ້ນະ ຈຸຟອສເຟດນີ້ນະ ເປັນຈຸດຕໍ່ກັນລະຫວ່າງນິວເຄລີໂອໄທຂອງແຕ່ລະອັນຫັ້ນຕໍ່ໃສ່ກັນ ເພື່ອໃຫ້ເປັນສາຍຍາວໄປເນາະ ເປັນສາຍຍາວໄປ. ເອົາຈື່ໃຫ້ດີ ແມ່ນບ່ອນຕໍ່ກັນລະຫວ່າງນິວເຄລີໂອໄທກັບນິວເຄລີໂອໄທຕໍ່ເຂົ້າກັນນີ້ ແມ່ນຕໍ່ ແລ້ວແມ່ນບ່ອນຕໍ່ຂອງມັນແມ່ນອາຊິດຟອສຟໍຣິກເນາະ ແມ່ນອາຊິດຟອສຟໍຣິກ ຕໍ່ເຂົ້າກັນ ຕໍ່ເປັນສາຍຍາວໄປຈັ່ງຊັ້ນ. ແລ້ວສາຍໜຶ່ງນີ້ ສາຍໜຶ່ງນີ້ຈະມີການລຽງນິວເຄລີໂອໄທທີ່ມັນແຕກຕ່າງກັນ, ບາງເທື່ອກໍຊ້ຳກັນ, ບາງເທື່ອກໍລຽງນິວເຄລີໂອໄທທີ່ເປັນ AA TT GG CC ຫຍັງກໍແລ້ວແຕ່ຈະລຽງໄປ. ແຕ່ການລຽງນີ້ກໍຈະເປັນໂຕໜຶ່ງທີ່ກຳນົດລັກສະນະຕ່າງໆຂອງມັນເນາະ. ນັ້ນແຫຼະຄື DNA ກໍຄືງ່າຍໆ ກໍຄືການລຽງລະຫັດຂອງມັນ, ການລຽງນິວເຄລີໂອໄທຂອງມັນ, ມັນຈະເປັນໂຕໜຶ່ງທີ່ກຳນົດເຮັດໃຫ້ສິ່ງທີ່ມີຊີວິດເຮົານີ້ມີຮູບຮ່າງ, ມີໜ້າຕາ. ກໍຄືສົມມຸດມະນຸດກໍມີຜິວດຳ, ຜິວຂາວ, ເຫັນບໍ່? ຜິວຄ້ຳ, ຜົມກໍຄືກັນ, ຜົມກູດ, ຜົມຊື່. ອັນນີ້ແມ່ນການລຽງຂອງນິວເຄລີໂອໄທທີ່ຢູ່ໃນ DNA ແລ້ວກຳນົດລັກສະນະອອກມາ, ເຫັນບໍ່? ອັນນັ້ນແມ່ນ DNA, ອັນນັ້ນຖືວ່າແມ່ນຄວາມ DNA ທີ່ເປັນໂຕກຳນົດ. ສະນັ້ນ DNA ມັນຈະຢູ່ໃນ DNA ນີ້ ເພິ່ນຈະຈັດຕາມເບສ. ອັນນີ້ແມ່ນເບສເນາະ. ເບສກໍງ່າຍໆ ກໍຄືໂຕທີ່ມີສອງວົງແຫວນ ພວກຫຼານ, ເຂົາຈະເອີ້ນວ່າພິວຣິນເບສ. ຖ້າໂຕມີວົງແຫວນດຽວຈະເອີ້ນວ່າປີຣິມິດີນເບສເນາະ. ບັດນີ້ການເອີ້ນຊື່ຂອງມັນຄືຫຍັງ? ການເອີ້ນຊື່ຂອງເບສຈະມີການເອີ້ນຊື່ງ່າຍໆ ກໍຄືແນວນີ້ພວກຫຼານ. ເອົາ ຈຳໃຫ້ດີ. ເມື່ອກີ້ນີ້ອາຈານບອກວ່າ ພິວຣິນເບສມີອາເດນີນ, ກູອານີນ, ເພາະວ່າສອງໂຕນີ້ ສອງເບສນີ້ຈະປະກອບມີສອງວົງແຫວນນະ. ຖ້າສອງວົງແຫວນຈະມີລົງຊື່ດ້ວຍແນວນີ້. ເຮົາຮູ້ແລ້ວວ່າເມື່ອກີ້ນີ້ຕ້ອງມີເບສ, ມີນ້ຳຕານ, ມີອາຊິດຟອສຟໍຣິກ ລວມເຂົ້າກັນ ຈະອ່ານຊື່ເປັນດີອອກຊີ ທຳມະດາ ອ່ານງ່າຍໆເລີຍ ອາເດໂນຊີນໂມ ໂມໂນຟອສເຟດເນາະ ຫຼືວ່າ ດີອົກຊີໄຊເດໂນຊີນໂມໂນຟອສເຟດນະ ສຸດແລ້ວແຕ່ນະ ມັນຈະມີຊື່ຂອງມັນ ກໍຄືມີຊື່ຕ່າງກັນຢູ່ນີ້ ສີ່ຊະນິດນີ້ເນາະ. ຖ້າເຮົາຍ້ອນກັບໄປຄືນໄປເບິ່ງວ່າການຕໍ່ກັນນີ້ ແຕ່ລະອັນນີ້ນະ ຢ່າງທີ່ອາຈານເວົ້າເມື່ອກີ້ນີ້ວ່າ ຕໍ່ກັນດ້ວຍສາຍສຳພັນໄຮໂດຣເຈນເນາະ. ສະນັ້ນໄປເບິ່ງວ່າສາຍສຳພັນໄຮໂດຣເຈນມັນຈະມີຢູ່ໃສ? ກໍຄືສາຍສຳພັນໄຮໂດຣເຈນ ກໍຄືງ່າຍໆ ກໍຄືຕໍ່ກັນລະຫວ່າງຄູ່ເບສນະ ຄູ່ເບສ. ເອົ້າ ອັນນີ້ຈື່ໄວ້ໃຫ້ດີ. ເຮົາຈະເບິ່ງເຫັນງ່າຍໆ ກໍຄືຄູ່ເບສລະຫວ່າງ A ກັບ T ຈະຈັບກັນ ເຫັນບໍ່? ດ້ານນີ້ T ດ້ານນີ້ກໍ A ແຕ່ແມ່ນຫຍັງ? G ກັບ C ຈະຈັບກັນ. ເປັນຫຍັງ G ກັບ C ຈຶ່ງຈັບກັນ? ເຮົາມາເບິ່ງນີ້ ສາຍສຳພັນຂອງມັນກໍຄື G ກັບ C ມັນຈະມີສາມສາຍສຳພັນ ແລະ ໂຕນີ້ຈະມີແຕ່ສອງສາຍສຳພັນ. ສະນັ້ນມັນຈະບໍ່ຈັບໄຂວ້ກັນເນາະ. ແລ້ວແຕ່ລະສົ້ນຂອງມັນນີ້ ແຕ່ລະສົ້ນຂອງມັນນີ້ ເມື່ອກີ້ນີ້ພວກຫຼານເຫັນບໍ່? ໄດ້ສັງເກດເບິ່ງບໍ່? ແຕ່ລະສົ້ນຂອງມັນ ເມື່ອກີ້ນີ້ອາຈານຂຽນຫຍັງ? ເມື່ອກີ້ອາຈານຂຽນເປັນສາມ ສາມຂີດເນາະ ສາມຂີດ ແລ້ວອີກສົ້ນໜຶ່ງກໍຈະເປັນຍາວລົງມາ ຍາວລົງມາຈະເປັນຫ້າຂີດແມ່ນເນາະ. ເອົາ ຂຽນຕາມເພິ່ນເລີຍເດີ ອັນນີ້ເນາະ. ດ້ານນີ້ຈະເປັນຫ້າຂີດ ແລ້ວດ້ານນີ້ຈະເປັນສາມຂີດນະ ເລກສາມ. ເອົາ ສາມຂີດ ອາຈານຂຽນ ເອົາເບິ່ງນີ້ເດີ ຢູ່ນີ້ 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 ນີ້ ເບິ່ງຢູ່ນີ້ ອາຈານກໍຂຽນຂີ້ຮ້າຍ. ສະນັ້ນເບິ່ງນີ້ ຫ້າ ສາມ ມັນມີທີ່ມາຫຍັງ? ມັນມີທີ່ມາເພາະວ່າຫຍັງ? ການຈະລຽງ ເພາະວ່າ DNA ມັນຈະມີການກ່າຍຄືນເນາະ ມີການກ່າຍຄືນ ກໍຄືການອ່ານລະຫັດຂອງມັນ ທີ່ເປັນເອກະລັກຂອງມັນ ກໍຄື DNA ມັນຈະຢູ່ໃນແຕ່ລະແກ່ນຈຸລັງ ຢູ່ໃນທົ່ວຮ່າງກາຍຂອງສິ່ງທີ່ມີຊີວິດນີ້ແຫຼະ ຄືເຮົາກໍຢູ່ທົ່ວຮ່າງກາຍຂອງ ຢູ່ທົ່ວອັນນ່າ ຈຸລັງ ເອີ້ນວ່າແຕ່ລະຈຸລັງມັນກໍຈະມີ DNA ນີ້ເປັນໂຕກຳນົດທີ່ຢູ່ໃນແກ່ນຈຸລັງຫັ້ນ. ສະນັ້ນມັນເຮັດໜ້າທີ່ຫຍັງ? ມັນເຮັດໜ້າທີ່ເປັນໂຕກຳນົດລັກສະນະ ຢ່າງທີ່ຂ້ອຍເວົ້າຫັ້ນເນາະ ຢ່າງທີ່ອາຈານເວົ້າໄປເມື່ອກີ້ ກໍຄືລັກສະນະຜິວຂາວ ຜິວອີ່ຫຍັງກໍແລ້ວແຕ່ ຫຼືວ່າໜ້າຕາ ຮູບຮ່າງ ຮູບຮ່າງຂອງດັງຊີ້ເນາະ ຄືດັງໂມ ດັງແມບ ອີ່ຫຍັງກໍແລ້ວແຕ່ ມັນຈະເປັນໂຕກຳນົດ. ສະນັ້ນການອ່ານລະຫັດຂອງມັນຕ້ອງແນ່ນອນ. ເພາະວ່າຫຍັງ? ຖ້າວ່າອ່ານລະຫັດພ້ຽນ ອ່ານລະຫັດພ້ຽນ ບໍ່ແນ່ເດ້ ບາງທີຄົນເຮົາອາດຈະມີຂົນຂຶ້ນມາກໍເປັນໄດ້ ບາງເທື່ອກໍມີເຂົາກໍເປັນໄປໄດ້ ອັນນັ້ນຄວາມອັນຕະລາຍ. ສະນັ້ນ DNA ມັນຈຶ່ງກຳນົດສົ້ນຂອງມັນໃຫ້ລະອຽດ ກໍຄືເຮົາຈະເຫັນມີສົ້ນຫ້າ ແລະ ສົ້ນສາມ ສົ້ນຫ້າ ແລະ ສົ້ນສາມ. ດ້ານນີ້ ຖ້າດ້ານນີ້ຫ້າ ດ້ານນີ້ກໍຕ້ອງເປັນສາມ ແລະ ປາຍສຸດທ້າຍກໍຈະເປັນຫ້າຄືກັນນະ. ມັນຈະປີ້ນທາງກັນນະ ພວກຫຼານເດີ ປີ້ນທາງ ຫ້າຈົບສາມ ແລ້ວກໍສາມຈົບຫ້າ ກໍຄື ຫ້າສາມ ສາມຫ້າ ຫ້າສາມ ສາມຫ້າ ກໍຄືປີ້ນຫົວປີ້ນຫາງໃສ່ກັນນະ ປີ້ນຫົວປີ້ນຫາງຄືກັນ. ບັດນີ້ມັນມີທີ່ມາຢູ່ບ່ອນໃດ? ມັນມີທີ່ມາຢູ່ບ່ອນວ່າ ຄືຈັ່ງຊີ້ ເຮົາເຫັນອັນນີ້ ອັນນີ້ແມ່ນນ້ຳຕານເນາະ ອັນນີ້ແມ່ນນ້ຳຕານ ພວກຫຼານເບິ່ງຄັກໆ ພາກສ່ວນນີ້ເປັນພາກສ່ວນນ້ຳຕານ. ສະນັ້ນນ້ຳຕານ ອັນຕຳແໜ່ງອັນນີ້ເຂົາເອີ້ນຕຳແໜ່ງທີໜຶ່ງ ອັນນີ້ສອງ ແລ້ວຢູ່ບ່ອນນີ້ມັນເປັນສາມ ພວກຫຼານ ຢູ່ບ່ອນນີ້ເປັນສາມ ແລະ ປາຍກາກບອນໂຕນີ້ ມັນແມ່ນກາກບອນທີຫ້າ ນີ້ເຫັນບໍ່? ສະນັ້ນຈື່ງ່າຍໆ ຈື່ງ່າຍໆ ກໍຄືຖ້າສົ້ນຂອງ DNA ທີ່ມີຈຸຟອສເຟດ ເອົາງ່າຍໆນະນີ້ ທີ່ມີຈຸຟອສເຟດເຫຼືອໄວ້ນີ້ ເອີ້ນວ່າປາຍຫ້າ ໄດ້ເນາະ? ເອີ້ນວ່າປາຍຫ້າ ຈື່ງ່າຍບໍ່? ແຕ່ຖ້າສົ້ນດ້ານນີ້ ສົ້ນໃດທີ່ມີເຫຼືອ ຈຸ OH ເນາະ ຈຸ OH ກໍຄືວ່ານ້ຳຕານນີ້ແຫຼະ ຈຸ OH ນີ້ໄວ້ ເອີ້ນວ່າປາຍສາມ. ນີ້ ສາມກັບຫ້າບໍ່ໄດ້ຍາກແມ່ນບໍ່? ສາມກັບຫ້າ ຈື່ໄດ້ລະ. ກໍຄືຖ້າປະສ່ວນໃດທີ່ມີກຸ່ມ ຫຼືວ່າຈຸໂຟສເຟດເຫຼືອໄວ້ ກໍເປັນປາຍຫ້າ ນີ້. ໂຕໃດທີ່ມີ OH ເຫຼືອໄວ້ ກໍຈະເປັນປາຍສາມນະ ປາຍຫ້າ ປາຍສາມ. ອັນນັ້ນງ່າຍເນາະ. ຕໍ່ໄປເບິ່ງສົ້ນຂອງມັນ ນີ້ ສົ້ນຂອງມັນ ປາຍຫ້າກໍຈະເປັນຈຸໂຟສເຟດເຫຼືອໄວ້ ປາຍສາມກໍເປັນຈຸ OH ເຫຼືອໄວ້. ບັດນີ້ຄູ່ເບສ ຄູ່ເບສກໍງ່າຍໆ ຄູ່ເບສກໍເຮັດຫຍັງ? A ກັບ T ແລ້ວກໍ G ກັບ C ແມ່ນເນາະ ຄູ່ເບສ ນີ້ A T C G. ບັດນີ້ວົງແຫວນ ວົງແຫວນຂອງມັນກໍຄືປະກອບດ້ວຍ ເຮົາຈະເຫັນ A ມີສອງວົງ ແລ້ວ T ມີວົງດຽວ G ສອງວົງ A ກໍເປັນວົງດຽວ ນີ້ ເຫັນບໍ່? ສະນັ້ນ ຈື່ງ່າຍໆ ພວກຫຼານ ຈື່ງ່າຍໆ ຖ້າເຮົາຂຽນ A T C G ກໍຄື ອັນນີ້ ສອງ ໜຶ່ງ ສອງ ໜຶ່ງ ເຫັນບໍ່? A A ສອງ ອັນນີ້ໜຶ່ງ ອັນນີ້ໜຶ່ງ ແລ້ວກະສອງ ກໍຄື ສອງ ໜຶ່ງ ໜຶ່ງ ສອງ ສອງ ໜຶ່ງ ໜຶ່ງ ສອງ ເຫັນເນາະ? ເຮົາຈະຈື່ໄດ້. ສະນັ້ນ ກຸ່ມທີ່ມີສອງວົງແຫວນ ຄືອາຈານເວົ້າເມື່ອກີ້ນີ້ ຈະມີຊື່ວ່າພິວຣິນ ແລະ ກຸ່ມທີ່ມີວົງແຫວນດຽວຈະມີຊື່ວ່າປີຣິມິດິນ. ບັດນີ້ສາຍສຳພັນ ສາຍສຳພັນກັນ ຕໍ່ກັນນີ້ກໍຄືສາຍສຳພັນຈັບລະຫວ່າງອັນນີ້ A ກັບ T ນີ້ຈະຈັບດ້ວຍສາຍສຳພັນສອງ G ກັບ C ຈະຈັບດ້ວຍສາມ. ສາຍສຳພັນນີ້ຈະເອີ້ນວ່າສາຍສຳພັນໄຮໂດຣເຈນນະ ໄຮໂດຣເຈນ ເອີ້ນວ່າພັນທະໄຮໂດຣເຈນ ຫຼືວ່າໄຮໂດຣເຈນບອນນະ. ຕໍ່ມາບັດນີ້ ແຕ່ລະວັງໃຫ້ດີ ລະຫວ່າງນິວເຄລີໂອໄທ ຫຼື ນິວເຄລີໂອຕິດທີ່ມັນຕໍ່ກັນນີ້ນະ ມັນບໍ່ແມ່ນສາຍສຳພັນ ບໍ່ແມ່ນສາຍສຳພັນໄຮໂດຣເຈນ ແຕ່ເປັນສາຍສຳພັນບົດຈຸດຕໍ່ນີ້ກໍຄືຟອສຟໍໄດເອສເຕີນະ. ຢ່າໄປຫຼົງກັນເດ້ ຢ່າໄປຫຼົງກັນກັບໂຕນີ້. ໂຕນີ້ແມ່ນໄຮໂດຣເຈນ ໂຕນີ້ແມ່ນຟອສຟໍໄດເອສເຕີນະ ໂຕນີ້ມັນຈະຕ່າງກັນ. ສະນັ້ນສາຍໜຶ່ງ ອັນນີ້ເປັນສາຍໜຶ່ງ ອັນນີ້ເປັນສາຍໜຶ່ງ ບ່ອນຈຸດຕໍ່ກັນແມ່ນນີ້ນະ ສອງສາຍບິດຄູ່ກັນ. ອັນນີ້ແມ່ນເວົ້າເຖິງພັນທະຂອງມັນເນາະ. ສະນັ້ນເຮົາໄປຕໍ່ ໄປຕໍ່ນີ້ ອ້າວ ເບິ່ງຊັດເຈນເລີຍ ກໍຄືສົ້ນສາມຈະປະຫຍັງພວກຫຼານ? ສົ້ນສາມກໍປະນີ້ແຫຼະ ປະທີ່ເປັນ OH ເຫັນບໍ່? ສົ້ນຫ້າກໍມີຫຍັງ? ມີກຸ່ມຟອສເຟດເຫຼືອໄວ້. ແຕ່ໃຫ້ຈຳໃຫ້ໄວ້ ກໍຄືຫ້າຕ້ອງຈົບດ້ວຍສາມ ຖ້າສາມຕ້ອງຈົບດ້ວຍຫ້ານະ ປິ່ນຫົວປິ່ນຫາງໃສ່ກັນ ຄ້າຍໆຄືກັບເລກຫົກກັບເລກເກົ້າ. ໂອເຄເນາະ ເລກຫົກກັບເລກເກົ້າ ເປັນແນວໃດ ເລກຫົກກັບເລກເກົ້າ ລອງຂຽນເບິ່ງ. ເລກຫົກ ແລ້ວກໍເລກເກົ້າ ນີ້ປິ່ນຫົວໃສ່ກັນ ກໍຄື ຫ້າສາມສາມຫ້າ ຫ້າສາມສາມຫ້າ ແນວນັ້ນໂລດນະ. ອັນທີ່ໄປທີ່ມາ ຫ້າສາມສາມຫ້າ ພໍໄດ້ເນາະ ກໍຄືປະກຸ່ມຟອສເຟດໄວ້ກໍເປັນຫ້າ ຖ້າປະ OH ໄວ້ ຫຼືວ່າກຸ່ມ OH ໄວ້ກໍຈະເປັນສາມນະ. ອັນນັ້ນງ່າຍ. ບາດນີ້ ການທີ່ DNA ນີ້ນະ DNA ນີ້ມີການລຽງກັນໃນນີ້ນະພວກຫຼານ ມີການລຽງໂຕກັນໄປຈັ່ງຊີ້ນີ້ນະເນາະ ມັນຈະສາມາດຄວບຄຸມລັກສະນະໃດໜຶ່ງໄດ້ນະ ກໍຄືການລຽງແຕ່ລະຄູ່ເບສຂອງມັນນີ້ນະ ນິວເຄລີໂອໄທຂອງມັນນີ້ນະ ມັນຈະສົ່ງຜົນເຖິງການກຳນົດລັກສະນະຂອງສິ່ງທີ່ມີຊີວິດນັ້ນ ກໍຄືຮູບຮ່າງ ໜ້າຕາ ສີ ອັນໃດທຸກຢ່າງນະ. ສະນັ້ນ ການລຽງຂອງ DNA ນີ້ ກໍຄືຂ້ອຍໄດ້ເວົ້າເມື່ອກີ້ນີ້ ຕ້ອງໄດ້ກຳນົດເນາະ ທິດທາງຂອງມັນຢ່າງລະອຽດ ກໍຄືກຳນົດສົ້ນຂອງມັນ ສົ້ນສາມ ສົ້ນຫ້າ ແລ້ວກໍສົ້ນຫ້າ ສົ້ນສາມ ໄດ້ຢ່າງຊັດເຈນ ໄວ້ຈັ່ງຊັ້ນ. ບັດນີ້ເຮົາໄປເບິ່ງ DNA ນີ້ ນອກຈາກຈະເປັນໂຕຂອງມັນເອງແລ້ວ ມັນຈະມີສາມາດຄູນສອງເອົາເອງນະ. ການຄູນສອງຂອງ DNA ກໍຄືມີເງື່ອນໄຂຄູນສອງແນວນີ້ ແມ່ນຂະບວນການກ່າຍໜຶ່ງໂມເລກຸນຂອງ DNA ຈະໄດ້ສອງໂມເລກຸນທີ່ຄືກັບໂມເລກຸນເກົ່າ. ເບິ່ງ ເຮົາຈະໄປເບິ່ງວ່າມັນຄືເກົ່າຢູ່ບ່ອນໃດ. ຕໍ່ໄປແມ່ນຫຍັງ? ຂະບວນການນີ້ ເກີດຂຶ້ນຢູ່ໃນໄລຍະກະກຽມ ຫຼືວ່າອິນເຕີເຟສຂອງການແບ່ງຈຸລັງ. ພວກຫຼານໄດ້ຮຽນແລ້ວ ກ່ອນຈະເຂົ້າສູ່ໄມໂອຊິສ ຫຼືໄມໂທຊິສ ມັນຕ້ອງເລີ່ມຈາກອິນເຕີເຟສກ່ອນ. ອິນເຕີເຟສກໍຄືການຄູນສອງ DNA DNA ພ້ອມແລ້ວ ກາຍເປັນໂຄຣໂມໂຊມ ແລ້ວຈຶ່ງກ້າວເຂົ້າສູ່ໄມໂທຊິສ. ອອກແຮງແຂ່ງຂັນຈັດຕັ້ງປະຕິບັດສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກຄື ສອນດີຮຽນເກັ່ງ, ຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ໃນໂຮງຮຽນ, ສ້າງໂຮງຮຽນ ແລະ ສະຖາບັນການສຶກສາໃຫ້ມີສະພາບແວດລ້ອມທີ່ດີ. ຕໍ່ໄປ ເງື່ອນໄຂອັນທີສອງຄືຫຍັງ? ຄືໂມເລກຸນສາຍໜຶ່ງຈະເປັນສາຍເກົ່າ ແລະ ສາຍໜຶ່ງຈະເປັນສາຍເກີດຂຶ້ນໃໝ່. ເຂົາເອີ້ນຂະບວນການນີ້ເອີ້ນວ່າເຄິ່ງອະນຸລັກນະ, ເຄິ່ງອະນຸລັກ ຫຼື semi conservation. ອ້າວ ເຄິ່ງອະນຸລັກຢູ່ບ່ອນໃດ? ນີ້ ສົມມຸດຕົວຢ່າງ ໂມເລກຸນ DNA ປະກອບດ້ວຍສອງສາຍ, ສາຍທີ່ເປັນສີຟ້າເປັນສາຍເກົ່າ ແລະ ໂມເລກຸນເກົ່ານະ ເປັນສາຍເກົ່າ. ເວລານີ້ ເວລາມັນຈະແບ່ງໂຕ ຫຼືວ່າຄູນສອງເອົາເອງນີ້ ສາຍເກົ່ານີ້ຈະແຍກອອກຈາກກັນ, ແຍກອອກຈາກກັນ ໂດຍທີ່ມັນຈະໃຊ້ DNA ໂພລີເມຣາສ ຫຼືວ່າເອນຊາຍໂຕໜຶ່ງມາແຍກ ແລ້ວກໍລຽງກັນໄປ ແລ້ວຈະເກີດມີ ຫຼັງຈາກລຽງສຸດ ເຫັນບໍ່? ລຽງສຸດຈະເກີດມີສອງໂມເລກຸນໃໝ່ຂຶ້ນມາ ເຊິ່ງເຮົາເບິ່ງນີ້ ນີ້ ໜຶ່ງສາຍ ໜຶ່ງສາຍຂອງໂມເລກຸນນີ້ຈະເປັນ ເມື່ອກີ້ນີ້ເວົ້າແລ້ວ ກໍຄືສາຍເກົ່າ ເຫັນບໍ່? ສາຍສີຟ້າຈະເປັນສາຍເກົ່າ ແລະ ສາຍສີແດງຈະເປັນສາຍສ້າງຂຶ້ນມາໃໝ່ນີ້ ແລ້ວຈະໄດ້ສອງໂມເລກຸນ ສອງໂມເລກຸນຂອງ DNA ແລ້ວເວລານີ້ຈຶ່ງກ້າວເຂົ້າໄປສູ່ໃນການແບ່ງຈຸລັງ. ສະນັ້ນ ແຕ່ລະຈຸລັງເຖິງຈະແບ່ງເທົ່າໃດເທື່ອກໍແລ້ວແຕ່ ມັນຈະຮັກສາລັກສະນະຮູບຮ່າງ ລັກສະນະລະຫັດທາງພັນທຸກຳໄວ້ຄືເກົ່າ. ນີ້ ພວກຫຼານເບິ່ງນີ້ ນີ້ ເຫັນບໍ່? ນີ້ ໂຕນີ້ ຄູ່ເບສນີ້ຍັງຄືເກົ່າ. ສະນັ້ນມັນຈະແບ່ງເທົ່າໃດເທື່ອ ມັນກໍຍັງຄືເກົ່າ. ຍ້ອນຫຍັງ? ຍ້ອນ DNA ນີ້ຄູນສອງເອົາເອງກ່ອນ, ຫຼັງຈາກນັ້ນຈຶ່ງໄປແບ່ງຈຸລັງນະ. ຫຼັກການການຄູນສອງຂອງມັນກໍຄື ຕ້ອງຈື່ໃຫ້ດີ. ຫຼັກການຄູນສອງຂອງມັນກໍຄື ຕ້ອງໄດ້ເຄິ່ງອະນຸລັກ ຄືເວົ້າເມື່ອກີ້ນີ້ ເສັ້ນໜຶ່ງເສັ້ນເກົ່າ ເສັ້ນໜຶ່ງເສັ້ນໃໝ່ນະ. ຕ້ອງການອາໄສຫຍັງ? ອາໄສເອນຊາຍນະ DNA ເພື່ອມາຕິດຕໍ່ເຂົ້າກັນ. ນີ້ ການສ້າງກໍຄືສ້າງຈາກເສັ້ນ 5 ໄປຫາ 3 ເສັ້ນ 5 ໄປຫາ 3. ເອົາ ເສັ້ນ 5 ໄປຫາ 3 ເອົາ ຖ້າເບິ່ງແນວນີ້ ເສັ້ນສີແດງແມ່ນເສັ້ນສ້າງຂຶ້ນໃໝ່ ແມ່ນເນາະ? ເສັ້ນສີແດງແມ່ນການສ້າງຂຶ້ນໃໝ່, ເສັ້ນທີ່ເປັນສີຂຽວນີ້ເປັນເສັ້ນເກົ່າ. ສະນັ້ນການສ້າງ ພວກຫຼານຈະເຫັນ ສ້າງ ມັນຈະສ້າງແຕ່ນີ້ອອກໄປນະ. ເສັ້ນໜຶ່ງຈະສ້າງເຂົ້າມາ, ບໍ່ແມ່ນສ້າງອອກໄປນະ, ສ້າງເຂົ້າມາ ກໍຄືເສັ້ນສົ້ນນີ້ຕ້ອງເປັນ 3 ແລ້ວສ້າງຈາກ 5 ກໍຄືສົ້ນນີ້ຕ້ອງແມ່ນ 5 ຂີດ. ນີ້ ສ້າງເຂົ້າມາ ສ້າງເຂົ້າມາ ໂຕນີ້ບໍ່ແມ່ນເດີ ສ້າງເຂົ້າມາ. ແຕ່ນັ້ນ ເອົ້າ ພວກຫຼານອາດຈະສົນໃຈ ຊັ້ນອາຈານ ສົ້ນນີ້ເປັນສົ້ນ 5 ແມ່ນບໍ່? ສົ້ນເກົ່ານີ້ນະ ສົ້ນເກົ່າມັນເປັນສົ້ນ 5 ແຕ່ສົ້ນນີ້ມັນເປັນສົ້ນ 3 ເດ້ ແມ່ນເນາະ? ກໍຄືຮັກສາຄືເກົ່າ ກໍຄືສ້າງ 5 ໄປຫາ 3 ສ້າງຂຶ້ນໄປຄືເກົ່າ. ສະນັ້ນເຮັດແນວໃດຊັ້ນ? ກໍຄືມັນຈະເຂົ້າມາພີ້ ໂຕນີ້ນີ້ແຫຼະ ໂຕນີ້ນີ້ແຫຼະ ທີ່ອາຈານຂຽນນີ້ແຫຼະ ໂຕນີ້ຈະສ້າງອອກໄປ ມັນຈະເລີ່ມຢູ່ພີ້ ອອກໄປເນາະ ໜ້ອຍໜຶ່ງກໍໄປເລີ່ມພີ້ ອອກໄປເນາະ. ໂຕເສັ້ນນີ້ເນຍ ຈະສ້າງເປັນຕອນ ເປັນຕອນ ເປັນຕອນ ຖືວ່າສ້າງຍາກເດ້ ເສັ້ນນີ້ນະເດີ. ແຕ່ຫຼັກການລວມຂອງມັນຕ້ອງສ້າງ 5 ໄປຫາ 3 ເທົ່ານັ້ນ. 5 ໄປຫາ 3 ກໍຄືສ້າງຍາວເລີຍ ສ້າງສາຍຊື່ໂລດ ບໍ່ໄດ້ສົນໃຈ. ແຕ່ໂຕນີ້ຕ້ອງສ້າງຍ້ອນຫຼັງ ຕ້ອງໄປເລີ່ມຈາກໂຕ 5 ມາຫາ 3 5 ມາຫາ 3 5 ມາຫາ 3 ກໍຄືຍ້ອນຫຼັງ ຍ້ອນຫຼັງ ຍ້ອນຫຼັງ ຫຼັງຈາກນັ້ນຈຶ່ງໄປຕໍ່ເຂົ້າກັນ. ນັ້ນແຫຼະ ການກ່າຍ DNA. ຕໍ່ໄປ ນີ້ ເຫັນບໍ່? ໂຕນີ້ແມ່ນໂຕສ້າງຍ້ອນຫຼັງ ແລະ ໂຕເຂົ້າມານີ້ເປັນສ້າງຍາວໄປເລີຍ. ນີ້ ຊັດເຈນເລີຍ. ຈາກ DNA ເຮົາຈະກ້າວເຂົ້າມາສູ່ໂມເລກຸນ ອີກໂມເລກຸນໜຶ່ງເປັນໂມເລກຸນ RNA. RNA ນີ້ເປັນໂມເລກຸນ ຄັນຊິເວົ້າແລ້ວເປັນຜູ້ບໍລິວານຂອງ DNA. ເພາະວ່າ DNA ມັນຢູ່ໃນແກ່ນຈຸລັງ. ຈື່ໄວ້ໃຫ້ດີ DNA ມັນຢູ່ໃນແກ່ນຈຸລັງ. ສະນັ້ນມັນເປັນພຽງໂຕທີ່ມີລະຫັດ ແລະ ຄອບຄຸມການເຮັດວຽກທຸກຢ່າງຂອງຈຸລັງ ຂອງເຊວໜຶ່ງ, ແຕ່ DNA ບໍ່ສາມາດອອກມາເຮັດຄຳສັ່ງ ເຮັດອັນນັ້ນອັນນີ້ໄດ້ ໂດຍອາໄສຫຍັງ? ມັນມີຄຳສັ່ງ ມີລະຫັດ, ແຕ່ມັນອາໄສ RNA ເປັນຜູ້ແປລະຫັດ, ເປັນຜູ້ມາແປລະຫັດ, ກ່າຍລະຫັດອອກມາເຮັດວຽກຢູ່ດ້ານນອກ. ເອົາງ່າຍໆ ແນວນັ້ນ, ເຮັດວຽກຢູ່ໃນທາດຈຸລັງ, ແມ່ນ RNA ເປັນຜູ້ເຮັດໃຫ້ມັນ. ເອົາ RNA ແມ່ນຫຍັງຊັ້ນ? RNA ກໍຄືຂ້ອຍເວົ້າຫັ້ນ, ຄັນຊິເວົ້າກໍແມ່ນບໍລິວານ ຫຼື ນ້ອງຊາຍຂອງ DNA ຫັ້ນລະ. ກໍແມ່ນໂມເລກຸນທີ່ເປັນສາຍດ່ຽວຂອງນິວເຄລີໂອໄທ. ມື້ກີ້ນີ້ສອງສາຍແມ່ນ DNA, ບັດນີ້ສາຍດ່ຽວແມ່ນເປັນສາຍ RNA. ບ່ອນພົບເຫັນກໍມີຢູ່ທາດຈຸລັງ, ແກ່ນຈຸລັງ ແລະ ໄລໂບໂຊມ. ແກ່ນຈຸລັງກໍແມ່ນຕອນທີ່ມັນໄປກ່າຍຫັ້ນລະນະ, ຕອນທີ່ມັນໄປກ່າຍ. ເອົາ RNA ຈະເວົ້າກ່ອນ, RNA ມັນຈະປະກອບມີສາມປະເພດ ກໍຄື RNA ຂົນສົ່ງ, RNA ສົ່ງຂ່າວ, RNA ໄລໂບໂຊມ, ກໍຄືຂຶ້ນຕົ້ນດ້ວຍ tRNA, mRNA ແລ້ວກໍ rRNA ນະ. ໄປເບິ່ງການເຮັດວຽກຂອງມັນເລີຍ. ເອົາ ເບິ່ງການເຮັດວຽກ. ເອົາ ເບິ່ງອັນນີ້ກ່ອນ. ນິວເຄລີໂອໄທຂອງມັນກໍຄືກັນ ພວກຫຼານ, ກໍຄືກັນ, ມີອາຊິດຟອສຟໍຣິກ ແລະ ນ້ຳຕານແຕ່ຕ່າງນ້ຳຕານ, ຊື່ຂອງມັນແມ່ນໄລໂບສ. ຍັງຈື່ບໍ່ DNA ແມ່ນຫຍັງ? DNA ແມ່ນເດອອກຊີໄລໂບສ. ແຕ່ໂຕນີ້ແມ່ນໄລໂບສນະ. ໄນໂຕຣເຈນເບສເດຊັ້ນ? ໄນໂຕຣເຈນເບສກໍມີຄືກັນ, ອາເດນີນ, ຊີໂຕຊີນ, ຄວີອານີນ, ແຕ່ມັນຕ່າງຢູ່ບ່ອນໃດ? ຕ່າງຢູ່ບ່ອນມີໂຕ U, ບໍ່ມີຫຍັງ? ບໍ່ມີ T ເຫັນບໍ່? ສະນັ້ນຢູ່ໃນສາຍ RNA ນີ້ຈະບໍ່ມີນິວເຄລີໂອໄທ, ຈະບໍ່ມີນິວເຄລີໂອໄທຫຍັງ? ທີມີນ, ແຕ່ມີນິວເຄລີໂອໄທຢູຣາຊິນ. ເອົາ ໄປເບິ່ງກົນໄກການກ່າຍຂອງມັນ ກໍຄື RNA ມັນຈະບໍ່ມີຕົວຕົນຂອງມັນ, ແຕ່ຈະສ້າງດ້ວຍການໄປກັອບປີ້ DNA. ເບິ່ງການກັອບປີ້ຂອງມັນ ກໍຄືກົນໄກການສັງເຄາະຫັ້ນແຫຼະ. ເອົາງ່າຍໆ ກໍຄືໄປກັອບປີ້ລະຫັດຈາກ DNA ມາ. ກົນໄກການກັອບປີ້ຄືຫຍັງ? ເຂົາຈະເອີ້ນວ່າການກ່າຍລະຫັດ ຫຼືວ່າ transcription ນະ. ການກ່າຍລະຫັດກໍກ່າຍເສັ້ນດຽວພວກຫຼານ, ບໍ່ຄື DNA, DNA ຈະກ່າຍທັງສອງເສັ້ນແມ່ນເນາະ. DNA ສັງເຄາະ, DNA ຈະສັງເຄາະທັງສອງເສັ້ນພ້ອມກັນ, ແຕ່ RNA ບໍ່ຈຳເປັນຕ້ອງເອົາສອງເສັ້ນ, ຂ້ອຍຈະເອົາເສັ້ນດຽວ, ແຕ່ຂ້ອຍຈະເອົາເສັ້ນ 5 ໄປຫາ 3, ເອົາເສັ້ນງ່າຍໆ, ບໍ່ເອົາເສັ້ນກັບໄປກັບມາ, ເອົາເສັ້ນງ່າຍໆນະ, ເອົາເສັ້ນດຽວ. ສະນັ້ນຖ້າມີຄຳຖາມມາຖາມວ່າ RNA ກ່າຍ DNA ແມ່ນເສັ້ນໃດ? ກໍເສັ້ນ 5 ໄປຫາ 3 ໂລດນະ, ເສັ້ນ 5 ໄປຫາ 3 ໂລດ. ກໍຄືເສັ້ນ DNA ກໍຕ້ອງແມ່ນຫຍັງ? 3 ຫາ 5, ເວລາມັນກ່າຍກໍກ່າຍ 5 ໄປຫາ 3 ຄືນຫຼັງ. ອາໄສຫຍັງ? ອາໄສເອນຊາຍ RNA ໂພລີເມຣາສ ຈັດລຽງ, ຄືມື້ກີ້ນີ້ DNA ຄືກັນ, ກໍອາໄສຄືກັນນະ. ເຫັນບໍ່? ໂດຍການ ຫຼັກການຈັບຄູ່, ເບິ່ງໃຫ້ດີ, ການຈັບຄູ່ຄືຫຍັງ? ນີ້ຄູ່ນີ້, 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 ໂອເຄ? ກໍຄື R ຈັບກັບ U, T ທີ່ຢູ່ກັບ DNA ຈະມາຈັບກັບ A ນະ, ສ່ວນ C ກັບ G ບໍ່ມີບັນຫາແບບເກົ່າ. ນີ້ຕົວຢ່າງ, ເຫັນບໍ່? ຖ້າສາຍ DNA ມີລະຫັດແບບນີ້, ຖ້າສາຍ DNA ມີລະຫັດແບບນີ້ RNA ແມ່ນຫຍັງຊັ້ນ? RNA ໂຕນີ້ກໍ G ໂຕນີ້ກໍ C ໂຕນີ້ພວກຫຼານ ໂຕນີ້ເບິ່ງໃຫ້ດີ ໂຕນີ້ແທນທີ່ ຄັນແມ່ນ DNA ຄືເກົ່າຈະເປັນໂຕ U ແຕ່ໂຕນີ້ເປັນໂຕ T ແຕ່ວ່າໂຕນີ້ປ່ຽນມາເປັນໂຕ U ນີ້ T ກັບ A T ກັບ A ຄືເກົ່າ ແຕ່ບັນຫາຢູ່ບ່ອນໂຕ A ມັນຈະເປັນໂຕ U ນະ. ຈັດລຽງກໍເປັນແນວນີ້. ເອົາ ເບິ່ງລະອຽດການກ່າຍຂອງມັນ ມັນຈະຢູ່ນີ້ ນີ້ ສົມມຸດນະ ອາຈານຈະໃຫ້ເບິ່ງວິດີໂອໜ້ອຍໜຶ່ງ ການກ່າຍວິດີໂອມັນຈະເປັນນີ້. ເອົາ ການກ່າຍວິດີໂອ ນີ້ DNA ມັນຈະຢູ່ດ້ານໃນ ເຮົາເບິ່ງ DNA ມັນຈະຢູ່ດ້ານໃນ ການກ່າຍລະຫັດຂອງມັນຈະມີ ໂຕທີ່ເປັນສີຟ້າກໍແມ່ນ RNA ໂພລີເມຣາສ ກໍຄືເອນຊາຍ ເອນຊາຍໂຕນີ້ຈະເຮັດຫຍັງ? ຈະເຮັດແຍກ ແລ້ວກໍຈັດລຽງສາຍ RNA ເຫັນບໍ່? ໂຕທີ່ມານີ້ກໍຄືນິວເຄລີໂອໄທຂອງ RNA ເຫັນບໍ່? ຈັດລຽງສາຍ RNA ຄືນໃໝ່ ນີ້ ແຍກ ແລ້ວກໍກ່າຍ ກ່າຍສາຍຫຍັງ? ກ່າຍສາຍດຽວພວກຫຼານ. ສາຍດຽວນີ້ຄືສາຍຫຍັງ? ສາຍແຕ່ໃສຮອດໃສ? ສາຍແຕ່ 5 ໄປຫາ 3 ເຫັນບໍ່? ສົ້ນ 5 ໄປຫາ 3 ກ່າຍໄປເລື້ອຍໆ ກ່າຍໄປເລື້ອຍໆ ຈົນສຸດນະ. ອ້າວ ຈົນສຸດ. ເມື່ອມັນສຸດມັນເຮັດຫຍັງ? ເມື່ອມັນສຸດ ມັນຈະອອກຈາກ ມັນອອກຈາກແກ່ນ ເຫັນບໍ່? ຕອນກ່າຍ DNA ມັນຈະກ່າຍຢູ່ໃນແກ່ນຈຸລັງ ຈາກນັ້ນມັນຈະອອກຈາກແກ່ນມາຫາທາດຈຸລັງ ເຫັນບໍ່? ມັນອອກຈາກທາດຈຸລັງແລ້ວ ຂັ້ນຕອນນີ້ເຂົາເອີ້ນວ່າທຣານສະຄຣິບຊັນ. ມັນອອກຈາກນີ້ແລ້ວ ມັນໄປໃສບັດນີ້? ມັນມາຫາທາດຈຸລັງ. ຫາທາດຈຸລັງແລ້ວ ມັນຈະມີການແປລະຫັດຄືນ ເອີ້ນວ່າທຣານສະເລຊັນ ແມ່ນເນາະ? ແປລະຫັດດ້ວຍຫຍັງ? ດ້ວຍ rRNA ນະ. ສາມໂຕໃດ ເອີ້ນວ່າລະຫັດ ເມື່ອກີ້ນີ້ ສາມນິວເຄລີໂອຕິດ ສາມນິວເຄລີໂອຕິດໃດຈະກົງກັບອາຊິດອາມີນໜຶ່ງ ຫຼືວ່າອາມິໂນອາຊິດໜຶ່ງຊະນິດ ເຫັນບໍ່? ສາມໂຕນີ້ ຕົວຢ່າງເດີ ສາມໂຕນີ້ຈະກົງກັບອາມິໂນອາຊິດໜຶ່ງຊະນິດ. ຕົວຢ່າງ ອາລານີນ ຕໍ່ໄປກໍແມ່ນຫຍັງ? ທຣີໂອນີນ ລຽງກັນໄປ. ໂຕດ້ານເທິງນີ້ຈະສາມາດເອົາອາມິໂນອາຊິດຕໍ່ເຂົ້າກັນ. ຈາກອາມິໂນອາຊິດຈະກາຍເປັນຫຍັງພວກຫຼານ? ອາມິໂນອາຊິດສາຍຍາວໄປເລື້ອຍໆ ຈະເປັນຫຍັງ? ຈະເປັນໂປຣຕີນ ເຫັນບໍ່? ການແປລະຫັດອັນນີ້ກໍເພື່ອເອົາອາມິໂນອາຊິດມາຕໍ່ເຂົ້າກັນ ແລ້ວໃຫ້ກາຍເປັນໂປຣຕີນ. ເອົ້າ ສຳລັບມື້ນີ້ອາຈານສອນໄຊກໍຈົບພຽງເທົ່ານີ້ເນາະ. ທ່ານຜູ້ຊົມ ທີ່ທ່ານໄດ້ຊົມຜ່ານໄປແລ້ວນັ້ນ ກໍແມ່ນການຮຽນການສອນວິຊາຊີວະວິທະຍາ ບົດທີ 5 ວັດຖຸສືບເຊື້ອ ແລະ ທາດກຳມະພັນ. ພວກເຮົາຄະນະຈັດທຳລາຍການພ້ອມດ້ວຍອາຈານ ກໍຫວັງວ່າຄົງຈະເປັນບົດຮຽນອັນດີໃຫ້ແກ່ທ່ານຜູ້ຊົມ ແລະ ນ້ອງໆ ໂດຍສະເພາະແມ່ນນ້ອງໆທີ່ກຳລັງຮຽນຢູ່ໃນຊັ້ນມັດທະຍົມສຶກສາປີທີ 7. ສຳລັບມື້ນີ້ລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈາກກັນກໍຕ້ອງຂໍຂອບໃຈທ່ານຜູ້ຊົມທີ່ຕິດຕາມຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ສ່ວນວ່າອາທິດຕໍ່ໄປຈະແມ່ນວິຊາໃດນັ້ນ ຂໍໃຫ້ນ້ອງໆ ແລະ ທ່ານຜູ້ຊົມຕິດຕາມຊົມກັນໄດ້ໃໝ່. ສຳລັບມື້ນີ້ ຂ້າພະເຈົ້າ ດາວລຸນີ ວົງວິໄລ ພ້ອມດ້ວຍຄະນະຈັດທຳລາຍການ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.